ດີພໍ່ແມ່ພີ່ນ້ອງ ມື້ນີ້ຖືວ່າຮອດບ້ານໜອງຜືເປັນທີ່ຮຽບຮ້ອຍພີ່ນ້ອງ. ມາເບິ່ງບັນຍາກາດຢູ່ໜ້າບຸນພີ່ນ້ອງ ໃນງານບຸນບັ້ງໄຟຢູ່ບ້ານໜອງຜື ເມືອງຊົນນະບູລີ ແຂວງສະຫວັນນະເຂດພີ່ນ້ອງ. ໄປພົບພໍ້ກັບພໍ່ແມ່ພີ່ນ້ອງຊາວບ້ານໜອງຜື ແລະກະບ້ານໃກ້ຄຽງໄດ້ເລີຍພີ່ນ້ອງ. ນ້ອງກຳລັງຊິຮອດບ້ານໜອງຜືເນາະ ກະຫຼຽວເຫັນແລ້ວແຫຼະບ້ານພີ່ນ້ອງ. ໄປເບິ່ງນຳກັນພີ່ນ້ອງ ໄປເບິ່ງບຸນບັ້ງໄຟບ້ານໜອງຜືນຳກັນ. ຊິໃຫ້ທ່ານຜູ້ຊົມ ບັນຍາກາດມື້ນີ້ກໍຮ້ອນແດດ ແດດ ແດດ ແດດແທ້ແດດວ່າພີ່ນ້ອງ ແດດແບບໃໝ່ໆ ແບບແຮມໆນະ ບໍ່ມີຝົນບໍ່ມີຫຍັງເລີຍ. ຊິພາທ່ານຜູ້ຊົມເລາະບ້ານໜອງຜືກ່ອນຈັກບາດ. ມື້ນີ້ລືມຖືຂາກ້ອງ ກໍເລີຍວ່າໄດ້ໃຊ້ມືຈັບ ກໍບໍ່ໄດ້ຄິດໄດ້ວ່າຊິມີບຸນບ້ານໜອງຜື ມາຕາມ ອີ່ຫຍັງເຂົາເອີ້ນວ່າ ຊິພາໄປເນາະ ເຂົ້າໄປທາງໃດເນາະ ທາງວັດ ໄປວັດບ້ານໜອງຜື ຄືຊິເຂົ້າທາງນີ້ແຫຼະ. ດີໄຊມັນເຂົ້າຍາກ ດຽວຊິພາເລາະບ້ານໄປຊະກ່ອນ. ອັນນີ້ແມ່ນເສັ້ນທາງບ້ານໜອງຜື ເສັ້ນທາງໂຕນີ້ຊິໄປຮອດໜອງບົວຫຼວງພຸ້ນນະ ໄປຮອດໜອງບົວຫຼວງແຖວຕາດນອກຕາໂນນພຸ້ນນະ ຖືວ່າເປັນເສັ້ນທາງດີ ເສັ້ນທາງແດງ ບ້ານເຂົາເຈົ້າ. ເລາະບ້ານໄປຊະກ່ອນພີ່ນ້ອງ ເລາະໄປທາງເໜືອ. ໂອ້ຍ ຂີ້ເຫຍື້ອເຂົ້າຕາ. ຂີ້ຝຸ່ນ. ຂ້ອຍຊິພາເຈົ້າໄປເຂົ້າທາງໃຕ້. ເຂົາເຈົ້າຕິດດອກວະນີ້ ໄປຕື່ນສຽງດົນຕີ. ຜູ້ສາວຕິດດອກພີ່ນ້ອງ ຕິດດອກບຸນບ້ານໜອງຜື. ມື້ໃດບຸນນີ້? ມື້ນີ້ແຫຼະ. ອ້າວ ນີ້ລະ ບໍ່? ໂອ້ ຜູ້ສາວຕິດດອກພີ່ນ້ອງ ຜູ້ສາວຂາຍດອກໄມ້. ປ້າ ຢູ່ແຂ່ງແດດເລີຍບໍ່ນະ? ເຂົ້າກ້ອງແດ່ຕິ. ປ້າ ເອົາມາເຂົ້າກ້ອງ. ເອົາມາຈັກໃຫ້ພວກຕິດດອງນີ້ໄປສົ່ງ ວ່າຢູ່ໃດ ປະ ໄປສົ່ງແດ່. ເສຍຜູ້ສາວໄປສົ່ງ ຜູ້ສາວກັບຜູ້ສາວນ້ອຍ ເຂົາບໍ່ໄປແລ້ວຜູ້ບ່າວເຖົ້າ ໄປນຳຜູ້ເຖົ້ານີ້ ຜູ້ບ່າວເຖົ້າເຂົາບໍ່ໄປນຳ. ປະ ເວົ້າແລ້ວກໍໄປກ່ອນເດີ. ມາພໍ້ດ້ວຍຄວາມບັງເອີນພີ່ນ້ອງ ບໍ່ໄດ້ເຄີຍມາບ້ານໜອງຜືຈັກເທື່ອ ຖືວ່າເປັນມື້ແລກ ມື້ແລກທີ່ໄດ້ເຂົ້າມາບ້ານໜອງຜື. ອັນນີ້ເສັ້ນທາງເຂົ້າວັດ. ມັນຊິໄປຮອດໃສເນາະພີ່ນ້ອງ? ນີ້ແມ່ນທາງໄປວັດ ເພິ່ນວ່າ ເພິ່ນຊີ້ມາບອກວ່າທາງ ທາງນີ້. ໂອ້ ບ້ານໜອງຜືເຂົາເຈົ້າກໍມີແຕ່ບ້ານເຮືອນຫຼັກຜັກໃຫຍ່ນະພີ່ນ້ອງ. ຊິໃຫຍ່ ຊິໃຫຍ່ ຊິໃຫຍ່ສ່ຳໃດກໍເຮົາໄປເບິ່ງນຳກັນພີ່ນ້ອງ. ຜູ້ສາວເຂົາກຳລັງແຕ່ງໂຕຢູ່ເທິງເຮືອນ. ເຮົາຂຶ້ນມາແຕ່ເວັນແທ້ບັດນີ້. ໂອ້ ຮອດວັດແລ້ວພີ່ນ້ອງ ກຳລັງຊິຮອດວັດ. ໂອ້ໂຫ ຄົນຫຼາຍເລີຍເນາະ. ໂອ້ຍ ເຂົາຄືອອກແຕ່ວັດບາດນີ້. ມີຮ້ານຂາຍເສື້ອຜ້າພີ່ນ້ອງ ລາຄາ 20,000 ກີບ 13,000 ກີບ 30,000 ກີບ 80,000 ກີບ. ໂອ້ ລາຄາຖືກໆ. ຄົນຂາຍເຄື່ອງຫຼາຍແທ້. ຂ້ອຍກໍຢ້ານຢຽບ ຂ້ອຍ ຂົນຢ້ານຢຽບເຈົ້າ. ໂອ້ ມີຮ້ານຂາຍເຄື່ອງຫຼາຍເນາະພີ່ນ້ອງ. ເບິ່ງຮ້ານຂາຍ ເຂົາເຈົ້າມາຂາຍເຄື່ອງເສື້ອຜ້າ ງານບຸນ ຂາຍນົມຂາຍນ້ຳ ຂາຍຫຼາຍແນວ. ໂອ້ ມີແຕ່ຊິຖ້າເບິ່ງເຂົາເຈົ້າຈູດບັ້ງໄຟຈັກໜ່ອຍພີ່ນ້ອງ. ໂອ້ ຮ້ານຂາຍເຄື່ອງສ່ຳກັບຕະຫຼາດນັດເນາະພີ່ນ້ອງ ຫຼືວ່າຕະຫຼາດຂາຍເສື້ອຜ້າ ຕະຫຼາດຂາຍເສື້ອຜ້າ. ອ້າວ ເຮົາຊິໄປທາງໃດບາດນີ້? ມາຖ້າເບິ່ງເຂົາເຈົ້າຈູດບັ້ງໄຟ. ໂອ້ ມີວົງດົນຕີຫວານີ້ ວົງຫຍັງນີ້? ໂອ້ ສະບາຍດີແມ່ຄ້າ. ບໍ່ເຄີຍມາຈັກເທື່ອເດ້ ກຳລັງມາ. ໂອ້ ມີວົງດົນຕີ ໄປ ໄປເບິ່ງວົງດົນຕີກັນ. ໄດ້ຍິນແຕ່ສຽງແວ່ວໆ. ໂອ້ ນີ້ວົງນີ້ນີ້ ວົງຍັງ ກຳລັງຍັງບໍ່ທັນໄດ້ແລ້ວ. ເລາະໄປຕໍ່ພີ່ນ້ອງ ຍັງບໍ່ສຸດ ຍັງບໍ່ສຸດງານ. ດຽວຂ້ອຍຊິພາໄປເບິ່ງພາບບັນຍາກາດໃນງານບຸນບ້ານໜອງຜື ບຸນບັ້ງໄຟພີ່ນ້ອງ ວ່າຄົນໜ້ອຍຫຼາຍສ່ຳໃດ. ປ້າ ຄົນມາຄືຫຼາຍແທ້ບາດນີ້ ເຂົາເຈົ້າມາຖ້າເບິ່ງເຂົາຈູດບັ້ງໄຟບາດນີ້. ຄົນຫຼາຍເດ້ພີ່ນ້ອງ ຫຼາຍແຮງ. ມາເດີ. ຜູ້ສາວລາວໄດ້ບັ້ງໄຟ. ເຫັນພໍ່ແມ່ເພິ່ນມາແລ້ວກໍຍົກມືທາງນັ້ນ. ໂອ້ ໝົກໂມບຸນນີ້ກໍແມ່ນເນາະ ອີ່ແມ່ເນາະ. ເດີນທາງປອດໄພເດີ ອີ່ແມ່ເດີເນາະ. ມັນຊິຄືເກົ່າບໍ່? ປີກາຍເດີເພິ່ນວ່າ ເພິ່ນທຸກເພິ່ນວ່າ ປີນີ້ມັນຊິຄືປີກາຍເດີບໍ່? ແນວໃດມັນຊິຕົ້ນຊິງາມເນາະບ້ານເຮົາ. ແອວອ່ອນ ແອວອ່ອນ ມືອ່ອນ ເຮັດໃຫ້ເພິ່ນເບິ່ງເນາະ. ໃຫ້ລູກໃຫ້ຫຼານສືບຕໍ່ປະເພນີເຮົາເນາະ ຕາມປະເພນີພໍ່ແມ່ເຮົາມາເຮັດມາ. ແນວໃດມັນຊິຈົບຊິງາມ ແລ້ວເຮົາກໍພາກັນເຮັດກັນທຳ ສືບຕໍ່ ເຮົາເປັນໜໍ່ເປັນແໜງຂອງພໍ່ຂອງແມ່ ຂອງປະເທດຊາດບ້ານເມືອງເນາະ. ແນວໃດມັນຊິງາມບ້ານເມືອງເຮົາ ບໍ່ໃຫ້ປະໃຫ້ລູກຫຼານເຮົາ ແລ້ວສິ່ງທີ່ບໍ່ດີ ພາສາ ພາເຮັດພາສາໄປເນາະ. ແນວໃດບໍ່ຈົບບໍ່ງາມແລ້ວເພິ່ນເຊື່ອ ລູກເຮົາ ຜູ້ໃດເຂົ້າໃຈ ຜູ້ໃດເຂົ້າໃຈໃຫ້ລູກນີ້ເນາະ. ນຳພານຳເຂົ້ານຳແກ່ ນຳພາ ພາສາ. ພີ່ນ້ອງເດີ ນັກເຕັນເຮົາກໍພັກຜ່ອນຢ່ອນອາລົມໄປກ່ອນເນາະ. ໂອ້ ທີມງານເຮົາ ເອົາ ເອົາ ຢູ່ບ້ານເຮົາ. ຫົດນ້ຳພຸດ ຫົດນ້ຳເພິ່ນ ຄືເພິ່ນວ່າ. ອ້າວ ເປັນຈັ່ງໃດພີ່ນ້ອງ ຖືກອົກຖືກໃຈກັນຢູ່ບໍ່ນໍ? ບຸນບັ້ງໄຟບ້ານໜອງຜຶງ ເມືອງຊົນນະບູລີ ແຂວງສະຫວັນນະເຂດ ເປັນຈັ່ງໃດ ຖືກອົກຖືກໃຈກັນຢູ່ບໍ່? ຖ້າຖືກອົກຖືກໃຈກໍຢ່າລືມກົດໄລ ກົດແຊ ກົດຕິດຕາມກ່ອນຈາກກັນພີ່ນ້ອງ. ຂໍໃຫ້ທຸກທ່ານໂຊກດີ ມີຄວາມສຸກສູ່ຜູ້ສູ່ຄົນ. ພໍ້ກັນໃໝ່ປີໜ້າ ບຸນບັ້ງໄຟບ້ານໜອງຜຶງ. ບາຍບາຍ.